ສະບາຍດີພີ່ນ້ອງ ມື້ນີ້ແມ່ເຮົາພາມາເບິ່ງວິທີເຮັດຄັນໄດໂຮມເຂົ້າເຈົ້າເດີ. ໂຕນີ້ໃຊ້ງົບຢູ່ 0 ກີບເນາະ ສຳລັບຄ່າແຮງ ເພາະວ່າເຮົາເຮັດເອງ ແຕ່ວ່າສຳລັບຄ່າເຫຼັກກະບໍ່ໝົດຫຼາຍເນາະ ກະຊິຕົກຢູ່ປະມານ 2 ຫຼື 3 ລ້ານນີ້ແຫຼະ ສະເພາະເຫຼັກກັບອັນ ແຕ່ສຳລັບຄ່າແຮງບໍ່ມີເລີຍ. ມັນຊິໄປແພງນຳເຫຼັກໂຕໃຫຍ່ນີ້ເດີ ເຫຼັກໂຕ 4 ຄູນ 8 ຫັ້ນ ເຮົາໃຊ້ໂຕເຮັດຮາວແດ່ ແລ້ວກະເຮັດໂຕຂັ້ນ ເຫຼັກ 4 ຄູນ 4 ເສັ້ນໜຶ່ງ 180 ປາຍພັນ ແຕ່ວ່າເຫຼັກໂຕນີ້ເສັ້ນໜຶ່ງແພງ ຊິມາໝົດນຳເຫຼັກໂຕນີ້. ກະພໍໄດ້ຊ່ອຍພໍ່ເຖົ້າແດ່ໜ້ອຍໜຶ່ງເນາະ ຈັບປອບໆແປບໆຊ່ອຍລາວ ກັບເຮັດສີ ເຮັດສີແລ້ວກະຂັດຄັນໄດ ບໍ່ຄ່ອຍຊິວ່າງເນາະ ຢູ່ເຮືອນ ກະຊິປະມານນີ້ລະ ມື້ອື່ນກະຊິພາກັນໄປສວນ ມື້ນີ້ໄດ້ຄັນໄດ. ຂອບໃຈເດີພີ່ນ້ອງທີ່ຕິດຕາມ ດຽວຊິມາອັບເດດໃຫ້ເບິ່ງບັດເຮັດຮາວເດີ ຂອບໃຈຫຼາຍໆ.